ເອົາ ເອົາ ໂອ້ ນີ້ທຸກຄົນ ຂອງແທ້. ໂອ້ ເຫັນບໍ່? ມັນຈະມີນ້ຳ ອັນຕົວມັນຫຍັງ ນ້ຳຫວານ ນ້ຳຫວານປົນ ແລ້ວກໍນີ້ ເຫັນບໍ່? ໂຕນີ້ໂຕເປັນກ້ອນເນາະ. ອາໂລ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ, ພິທີກຳຕ່າງໆ ວ່າວິທີຫາຢູ່ຫາກິນໃນພູໃນປ່າແບບນີ້ເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນ. ວັນນີ້ເຮົາຈະພາທຸກຄົນໄປເອົາ ຜຶ້ງຂີ້ສູດເນາະທຸກຄົນເນາະ. ຜຶ້ງຂີ້ສູດໜ້າຕາຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຄືຜຶ້ງຂີ້ສູດສຳລັບຊົນເຜົ່າອາຄາ ຫຼືວ່າເຫັນວ່າຫຼາຍໆເຜົ່າເນາະ ທີ່ມີຄວາມເຊື່ອກໍຄືເຂົາຈະເອົາອັນຂີ້ສູດຂອງມັນແຫຼະເນາະ, ເອົາຂີ້ຜຶ້ງຂອງມັນຫັ້ນນະ ເອົາໄປເຮັດເປັນຢາສະເໜ່ມີຫຍັງ ຫຼືວ່າເປັນເຄື່ອງລາງຂອງຂັງມີຫຍັງ ທີ່ຄົນເຖົ້າຄົນແກ່ເຂົາເຊື່ອກັນມາເນາະ. ໃນນາມຊົນເຜົ່າອາຄາກໍເຊື່ອຄືກັນເນາະ. ມື້ນີ້ເຮົາຊິມາເອົາໂຕນັ້ນແຫຼະເນາະ ຂີ້ຜຶ້ງເນາະ ໄປໃຫ້ອາມ່າເພິ່ນເຮັດຢາທຸກຄົນເນາະ. ມາ ຕາມກັນມາເລີຍ. ແລະ FC ທ່ານໃດທີ່ເຂົ້າມາໃໝ່ເນາະ ຖ້າບໍ່ເປັນການລົບກວນເກີນໄປເນາະ ກະລຸນາຊ່ວຍກົດຕິດຕາມໃຫ້ເປັນກຳລັງໃຈໃຫ້ກັນເນາະ. ບໍ່ເບິ່ງກໍບໍ່ເປັນຫຍັງເນາະ ກົດຖິ້ມໄວ້ເນາະ. ຄືອຸປະກອນທີ່ເຮົາກຽມມາສຳລັບການໄປເອົາຜຶ້ງຂີ້ສູດ ຫຼືວ່າແມງຂີ້ສູດເນາະ ມີຂວານ ມີພ້າເນາະ ມານຳກັນເນາະ. ຄືນີ້ມັນເຮັດອັນ ເຮົາເຫັນໄວ້ແລ້ວແຫຼະທຸກຄົນ ເຫັນໄວ້ແຕ່ອາທິດກ່ອນໆພຸ້ນເນາະ ຕອນເຮົາມາໂລະປ່າ ແລ້ວກໍມາເອົາເນາະ ໄປບອກໃຫ້ອາມ່າເພິ່ນຟັງວ່າ ເຮົາເຫັນແມງຂີ້ສູດ ເຂົາວ່າ ໂອ້ ເປັນຢາເດ້ ຂີ້ຜຶ້ງເນາະ ຂີ້ຜຶ້ງຂອງມັນ ເຂົາເອົາໄປເຮັດຢາ ເອົາໄປເຮັດຢາສະເໜ່ແມ່ນຫຍັງກໍແລ້ວແຕ່ຂອງເຂົາເນາະ. ເຮົາກໍເລີຍມາເອົາໃຫ້ອາມ່າ ມາ ມາເລີຍ. ນີ້ທຸກຄົນ ນີ້ຄືແມງຂີ້ສູດທີ່ເຮົາກຳລັງຕາມຫາຢູ່ເນາະ ໂຕນີ້ເນາະ. ຮູຂອງມັນກໍລັກສະນະຂອງມັນຈະເປັນແບບນີ້ເລີຍ ເຫັນບໍ່? ມັນຈະເຮັດທໍ່ອອກມາເນາະ. ອັນນີ້ຄືຂີ້ຜຶ້ງຂອງມັນເນາະ ເອົາເຮັດເຂົ້າໄປ. ເວົ້າງ່າຍໆກໍຄືໂຕນີ້ກໍຄືຈະເປັນຜຶ້ງຂະໜາດເລັກເນາະ ເອີ້ນວ່າແມງຂີ້ສູດເດີ ຫຼືວ່າບາງພື້ນທີ່ກໍເອີ້ນຈັ່ງໃດບໍ່ຮູ້ເນາະ ແຕ່ວ່າເຮົາກໍເອີ້ນວ່າແມງຂີ້ສູດແຫຼະໂຕນີ້ເນາະ. ນີ້ມັນຈະເຮັດທໍ່ອອກມາ ມີສອງຊະນິດເນາະ ມີສາມຊະນິດ. ບາງຊະນິດມັນບໍ່ມີທໍ່ເນາະ ມັນຈະເຮັດຮູເຂົ້າໄປເລີຍ. ແລ້ວກໍມີຊະນິດໜຶ່ງ ຂີ້ສູດຊະນິດໜຶ່ງມັນຈະຢູ່ໃຕ້ດິນເນາະ ຢູ່ຈອມປວກທຸກຄົນເນາະ. ຄືໂຕນີ້ຖ້າ ກໍລະນີວ່າເຮົາເອົານ້ຳຫວານຂອງມັນອອກໄປ ມັນກໍສາມາດຢູ່ຕໍ່ໄດ້ເລີຍເນາະທຸກຄົນ. ຫຼືວ່າໂຕຢູ່ໃຕ້ດິນຄືກັນເນາະ. ຂ້ອຍຈຳໄດ້ວ່າຕອນສະໄໝເປັນເດັກນ້ອຍເນາະ ແມງຂີ້ສູດໃຕ້ດິນຢູ່ຈອມປວກຫັ້ນແຫຼະ ເຄີຍໄປຂຸດຕອນນ້ອຍໆ ປະມານ 4-5 ຂວບເນາະ. ແລ້ວກໍຫຼັງຈາກອາຍຸຜ່ານໄປປະມານ 20 ກວ່າປີເນາະ ເຮົາກັບໄປເຮັດບ່ອນເຮັດໄຮ່ເຮັດສວນບ່ອນເກົ່າອີກເນາະ ຍັງຢູ່ຄືເກົ່າ ເຮົາກໍຍັງໄປຂຸດອີກເນາະ. ນີ້ຄືຄວາມມະຫັດສະຈັນຂອງແມງຂີ້ສູດເນາະ ເຂົາເອົາໄປເຮັດເປັນຢາເດີ ຫຼືວ່າເຮັດເປັນຢາສະເໜ່ແມ່ນຫຍັງບໍ່ຈັກເນາະ. ອາມ່າເພິ່ນບອກວ່າຊິເຮັດຢາຢ່າງດຽວເນາະ. ແລ້ວກໍສຳລັບຕົ້ນຂອງມັນເນາະ ຕົ້ນທີ່ແມງຂີ້ສູດຢູ່ໂຕນີ້ຄືມັນເປັນຫົວກຸດເດີທຸກຄົນເດີ. ອັນນີ້ຫົວກຸດ ບໍ່ແມ່ນຕົວຕົ້ນເປັນຕົ້ນເລີຍເນາະ ມັນຕາຍແລ້ວຫັ້ນນະ. ໂຕຢູ່ບ່ອນນີ້ຍັງ ມັນບໍ່ທັນຕາຍ ແຕ່ວ່າຢູ່ເທິງມັນຕາຍໝົດແລ້ວເນາະ. ຄືກັນ ຂ້ອຍເຄີຍເວົ້າຫຼາຍໆຄລິບເນາະ ການໃຊ້ຊີວິດຢູ່ບ້ານນອກບ້ານນາແບບນີ້ ເຮົາປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ ອັນແມ່ນຫຍັງ ບໍ່ເອົາຂອງປ່າ ບໍ່ເອົາອາຫານແມ່ນຫຍັງຈາກທຳມະຊາດເນາະ ເປັນໄປບໍ່ໄດ້ເນາະ. ເພາະວ່າຢ່າງທີ່ເຮົາຮູ້ກັນເນາະ ມັນຢູ່ບ້ານນອກບ້ານນາຈັ່ງນີ້ ສ່ວນຫຼາຍກໍຈະເພິ່ງພາທຳມະຊາດຢ່າງດຽວນະ. ແຕ່ວ່າຕາບໃດທີ່ເຮົາບໍ່ລົບກວນມັນເກີນໄປ ຫຼືວ່າບໍ່ບຽດບຽນທຳມະຊາດຈົນເກີນໄປເນາະ ທຳມະຊາດກັບຄົນກໍສາມາດຢູ່ຮ່ວມກັນໄດ້ເນາະ. ຫວັງວ່າຊິເຂົ້າໃຈກັນເນາະ. ອັນນີ້ກໍບໍ່ໝາຍຄວາມວ່າຊິເປັນການທຳລາຍເລີຍ ກໍຍັງບໍ່ແມ່ນເນາະ. ເພາະວ່າຢ່າງທີ່ບອກໄປ ຕົ້ນຂອງມັນຕາຍແລ້ວ ຫົວມັນບໍ່ມີຫົວແລ້ວ ເປັນແຕ່ຮາກຂອງມັນ. ໂອເຄ ເຮົາຊິເຮັດກັນບັດນີ້ນະ ບໍ່ແມ່ນຊິເຮັດ ຊິຕັດເນາະ ຊິເອົາມັນອອກ. ຂໍອະນຸຍາດເຈົ້າຖິ່ນເຈົ້າຖານເນາະ ຊິເອົາກ່ອນ. ກ່ອນອື່ນຕ້ອງເຈາະເຂົ້າໄປທຸກຄົນ ເຈາະເຂົ້າໄປເລີຍ. ຄືສຳລັບແມງຂີ້ສູດໂຕນີ້ມັນບໍ່ກັດເດີ ສ່ວນຫຼາຍມັນຈະກັດແຕ່ເສັ້ນຜົມເນາະ. ມັນຊິມາຕິດຢາງຂອງມັນນີ້ແຫຼະ. ທີ່ຈິງມັນຊິບໍ່ກັດ ມັນບໍ່ມີພິດມີຫຍັງເລີຍ. ນີ້ມັນຈະເອົາຂີ້ເຜິ້ງຂອງມັນນະມາຕິດໃສ່ຫົວແບບນີ້ແຫຼະ ເສັ້ນຜົມນະ ໜຽວໝົດ ຕ້ອງໃສ່ໝວກກ່ອນ. ໄດ້ຍິນສຽງມາຈີດຈັດຈີດຈັດ ນີ້ ມັນມາຕິດຂີ້ເຜິ້ງໃສ່ເສັ້ນຜົມ ເປັນການຕໍ່ສູ້ໃນສະໄຕຂອງມັນ. ຕອນນີ້ເຮົາເຈາະໄດ້ແລ້ວ ບັນຫາທີ່ພົບເນາະ ເຫັນບໍ່ ມັນເອົາຂີ້ເຜິ້ງມາຕິດຫົວເຮົາໝົດ ເສັ້ນຜົມບໍ່ເປັນເອົາແລ້ວນີ້. ສຸດຍອດເລີຍ. ເອົ້າ ໂອ້ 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 ພໍເຈີນ້ຳ ບໍ່ຮູ້ວ່າມັນເປັນນ້ຳອັນເຜິ້ງຂີ້ສູດບໍ່ ຫຼືວ່າເປັນນ້ຳທີ່ໄຫຼມາຂຶ້ນມາ ລົງມາຈາກເທິງບໍ່ເນາະ ບໍ່ແນ່ໃຈ. ຕອນນີ້ເຮົາຊິທຳການເຈາະເບິ່ງວ່າມັນໄປຢູ່ທາງໃດເນາະ ໄປຢູ່ທາງເທິງ ຫຼືວ່າໄປຢູ່ທາງລຸ່ມ ຕ້ອງເຈາະເບິ່ງກ່ອນ. ນີ້ບັນຫາທີ່ຕົ້ນໄມ້ຕາຍກໍຍ້ອນວ່າແກ່ນໃນຂອງຕົ້ນໄມ້ມັນຕາຍແລ້ວ ເຫັນບໍ່? ນີ້ ມີແຕ່ເປືອກຂອງມັນຫຸ້ມໄວ້ເນາະ. ອີກບໍ່ເທົ່າໃດປີມັນກໍຈະຕາຍຢູ່ແລ້ວຫັ້ນນະທຸກຄົນ. ເມື່ອຍແຮງ. ໂອ້ ນີ້ ນີ້ຄືຂີ້ເຜິ້ງນະ ເຫັນບໍ່? ໜຽວໆໄວ້. ນີ້ ໄດ້ມາແລ້ວອັນໜຶ່ງ. ມັນຈະໜຽວໆ ເຫັນບໍ່? ນີ້ຄືກາວເລີຍ ເດີ ກ້ອງເດີ. ນີ້ເຫັນບໍ່? ນີ້ ນີ້ ນີ້ເນາະ ນີ້ຄືຂີ້ເຜິ້ງ ຂີ້ຂອງແມງຂີ້ສູດ. ຄືຖ້າຈະໃຫ້ມັນດີຕ້ອງຜ່າພີ້ອອກມາກ່ອນ ແຕ່ວ່າມັນຫຍຸ້ງຍາກເນາະ ເຮົາຊິເຈາະເອົາແບບນີ້ເລີຍ. ໂອ້ ໂອ້ ນີ້ ນີ້ຄືຕົວອ່ອນມັນ ທຸກຄົນເຫັນບໍ່? ໂອ້ ນີ້ ກ້ອງ ນີ້ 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 ມັນຄືຕົວອ່ອນມັນເດີ ນີ້ສາມາດກິນໄດ້ຄືກັນ ນີ້ ນ້ຳຫວານຍັງບໍ່ຮອດເທື່ອ ຕ້ອງເອົາມືຈົກເຂົ້າໄປ. ຕົວອ່ອນມັນ ອາໂລ ຄືຂີ້ເລີຍ ນີ້. ນີ້ບາງລົດຊາດມັນບໍ່ຄືກັນ ບາງຊະນິດກໍມັນຈະອອກຫວານໆ ບາງຊະນິດກໍຈະອອກຂົມໆ ຂຶ້ນກັບວ່າເກສອນດອກໄມ້ທີ່ມັນໄປດູດມາຫັ້ນນະ ມັນເປັນຕົ້ນປະເພດໃດ ດອກໄມ້ປະເພດໃດເນາະ. ໃສ່ຖົງຢາງ. ໂອ້ຍ ມັນຄ່ອນຂ້າງເຮັດຮູນ້ອຍໆເຂົ້າໄປຕາມຂອບຂອງໂກດໄມ້. ນີ້ ໂອ້ ຂີ້ຊັດໆ. ຕົວນີ້ບໍ່ຫວານເນາະ. ມັນຫວານ. ຂີ້ ຄືຂີ້ເລີຍ. ມີຫຼາກຫຼາຍສີ ເບິ່ງໄວ້ ເຫັນບໍ່? ນີ້ຄືແມງຂີ້ສູດເດີ. ສົ້ມ ກິນເລີຍຕົວນີ້. ຈະມາຫຍັງຕາ? ນີ້ນ້ຳເຜິ້ງ ເຫັນບໍ່? ຕາກ້ອງເຫັນບໍ່? ນີ້ຄືນ້ຳເຜິ້ງຂອງມັນ. ເອີຍ ຂໍໂທດເດີ ເປັນຫວັດ. ຕາກ້ອງເຫັນບໍ່? ນີ້ຄືນ້ຳເຜິ້ງສົດໆ. ມັນຕ້ອງເອົາຫຍັງໄປຫຍັງດາວ. ໂອ້ ມັນຂຶ້ນໄປຢູ່ເທິງພຸ້ນນະ ຫຼາຍໆ. ອໍ ອັນນັ້ນມາເປັນຫຍັງ ເຂຍົ່າ. ໂອ້ ໂອ້ ນີ້ ຖ່າຍ ຖ່າຍ. ໂອ້ ແມ່ນຫຍັງ? ໂອ້ ຫຼາຍແຮງພີ່ນ້ອງ ຄືແບບ ຢາກໃຫ້ເຫັນບັນຍາກາດຢູ່ໃນເນາະ ມັນຫຼາຍແຮງພີ່ລື ເຫັນບໍ່? ນ້ຳເຜິ້ງ ເຮົາຊິຈົກໃສ່ ຈົກໃສ່ຢ່າງດຽວ ເບິ່ງມື. ກ້ອນຂີ້ຊັດໆ. ໂອ້ ໜ້າຈະເຈາະອີກເທື່ອໜຶ່ງນີ້ເປັນການດີ ເພາະວ່າມັນຈະມີຢູ່ພີ້ຫຼາຍເນາະ. ດຽວຊິເຈາະອີກເທື່ອໜຶ່ງ ນີ້. ໄປລ້ຽງເອົາ. ທ່ານນີ້. ໂອ້ ອັນນີ້ກໍຊິດີ ຄືກໍເຫື່ອ. ເບິ່ງໄປເບິ່ງມາຄືເຂົາກວາງ. ນີ້ຄືຂີ້ ນີ້ ໂອ້ ຢູ່ນີ້ ຢູ່ນີ້ ຢູ່ນີ້ທຸກຄົນ. ໂອ້ ຕົວຈົນສັ່ນເລີຍ. ເປັນອາມ່າເພິ່ນຊິເອົາໄປເຮັດຫຍັງບໍ່ແນ່ ບໍ່ແນ່ໃຈ ເພິ່ນບໍ່ບອກ ບອກແຕ່ວ່າຊິໄປເຮັດຢາ. ນີ້ ໂອ້ ນ້ຳເຜິ້ງນີ້ຫວ່າ. ຂີ້ເຜິ້ງ ຕອນນີ້ແມງໂຕແມ່ຂອງມັນເນາະ ເຂົ້າໄປຂ້າງໃນໝົດທຸກຄົນ. ຈົກ ຈົກແລ້ວເດີ ຈົກແລ້ວເດີ ຈະຈົກເຂົ້າໄປແລ້ວເດີ. ຈະຈົກເຂົ້າໄປແລ້ວ. ໂອ້ ນີ້ຄືທໍ່ຂອງມັນ ທໍ່ ບໍ່ແມ່ນທໍ່ ນີ້ຄືບົ້ງກືທີ່ຕາຍແລ້ວ ທຸກຄົນເຫັນບໍ່? ໂອ້ ອັນນີ້ຄືບົ້ງກືທີ່ຕາຍແລ້ວເດີ. ຊິອອກມາແລ້ວເດີ. ອອກມາແລ້ວເດີ. ໂອ້ ໂອ້ ເອົາ ໂອ້ ນີ້ ທຸກຄົນ ຂອງແທ້. ໂອ້ ເຫັນບໍ່? ມັນຈະມີນ້ຳ ອັນ ຕົວມັນຫຍັງ ນ້ຳຫວານ ນ້ຳຫວານປົນ ແລ້ວກໍນີ້ ເຫັນບໍ່? ຕົວນີ້ ຕົວເປັນກ້ອນເນາະ. ອາໂລ ຂອງແທ້ ຂອງແທ້ນີ້ ເຫັນບໍ່? ຂອງແທ້ເດີທຸກຄົນເດີ. ເຫັນບໍ່? ນີ້ຄືເປັນນ້ຳຫວານເດີ. ດຽວຊິເຈາະໃຫ້ເບິ່ງທຸກຄົນ ຄັນບໍ່ເຊື່ອນະ. ແປັບໜຶ່ງເດີ. ນີ້ ເຫັນ ນີ້ມັນເປັນນ້ຳຫວານ ທຸກຄົນ. ນີ້ມັນຈະຜ່າກາງໂຕນີ້ ໂຕທີ່ເຫັນເປັນມ້ວນໆ ໂຕເປັນກ້ອນໆ ອັນນີ້ຄືນ້ຳຫວານຂອງມັນ. ແລ້ວກໍທັງລຸ່ມນີ້ຈະເປັນໂຕກ້ອນ ເປັນກ້ອນນີ້ເນາະ. ມັນຈະມີຫຼາຍລົດຊາດ ບາງລົດຊາດກໍຂົມໆ ຄືໂຕນີ້ ໂຕນີ້ກິນໄດ້ເລີຍ. ອາໂລ ໜັກ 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 ຂອງແທ້ນີ້. ຊິເອົາໄປໃຫ້ອາມ່າ. ໂອເຄ ໂອເຄ ທຸກຄົນ ໜ້າຈະໝົດແລ້ວ ເປັນກ້ອນເລີຍ. ໂອ້ ຍັງມີ ໜ້າຈະຍັງມີອີກ. ໃສ່ຖົງຢາງເຂົ້າໄປເລີຍ. ໂອ້ຍ ຕ້ອງລະມັດລະວັງໜ້ອຍໜຶ່ງ ດຽວມັນຊິເລະໝົດ. ດຽວຊິຈົກອີກເທື່ອໜຶ່ງ. ໂອເຄ. ໂອ້ ໂຕນີ້ບໍ່ແມ່ນແລ້ວ. ນີ້ ຄັ້ງໜຶ່ງເຄີຍມີເຜິ້ງໂພງແດ່ເນາະ ເຫັນບໍ່ນີ້? ອັນນີ້ຄືຮ່ອງຮອຍຂອງເຜິ້ງໂພງ. ໝົດແລ້ວເນາະ ຈະເປັນດິນຫຼາຍກວ່າ. ຢ່າງທີ່ເຮົາບອກໄປ ໂຕນີ້ ຖ້າເຮົາ ສົມມຸດກໍລະນີວ່າເຮົາບໍ່ຕັດເນາະ ມັນກໍຈະຕາຍໄປ ໜ້າຈະບໍ່ຕາຍປີໜ້າ ກວ່າປີໜ້າຈະຕາຍຢູ່ເນາະ 2-3 ປີຂ້າງໜ້າ ເພາະວ່າຕົວແກ່ນໃນຂອງມັນນີ້ຕາຍໝົດແລ້ວ ມີແຕ່ຫຸ້ມໂຕນີ້ ແລ້ວກໍຫົວຂອງມັນກໍບໍ່ມີແລ້ວເນາະ ມັນຕາຍໄປໝົດແລ້ວ. ນີ້ ບໍ່ວ່າກັນເນາະ ນີ້ຄືວິທີການຫາແມງຂີ້ສູດ ຫຼືວ່າໂຕເຜິ້ງ ເຜິ້ງຂະໜາດເລັກເນາະ ຕາມສະໄຕຂອງຂ້ອຍເດີ ຈະຫາແບບນີ້ເນາະ ເຂົາຊິເອົາໄປເຮັດຢາ ໄປເຮັດຢາ ແລ້ວກໍໄປເຮັດພວກອັນ ຄືເລື່ອງຄວາມເຊື່ອ ເຮົາບໍ່ໄປແຕະຕ້ອງ ບໍ່ໄປລົບຫຼູ່ມັນເນາະ ຄືອາຂ່າເຂົາເຊື່ອວ່າ ເອົາອັນແມ່ນຫຍັງເກາະ ເອົາຕົວອັນຂີ້ເຜິ້ງເນາະ ຂີ້ເຜິ້ງແມງຂີ້ສູດກັບຂີ້ເຜິ້ງແມງ ອັນຕົວເຜິ້ງໂພງຫັ້ນນະ ເອົາມາປະສົມກັນ ແລ້ວກໍຈະປັ້ນເປັນມະຫາສະເໜ່ ແມ່ນຫຍັງບໍ່ ແລ້ວໃຫ້ໄປເຮັດຢາແມ່ນຫຍັງກໍແລ້ວແຕ່ຕາມທີ່ເຂົາເຊື່ອກັນເນາະ. ອັນນີ້ຂ້ອຍກໍບໍ່ຮູ້ລາຍລະອຽດຂອງມັນຫຼາຍປານໃດ ມີແຕ່ອາມ່າບອກວ່າມາເອົາເນາະ ມາເອົາຂີ້ເຜິ້ງຂອງມັນຊິໄປເຮັດຢາຈັ່ງຊີ້ເນາະ. ໂອເຄ ຕອນນີ້ກໍໄດ້ເຕັມທີ່ ໄດ້ສົມຫວັງຕາມອາມ່າຂໍເນາະ. ຖ້າໃຜມັກຄລິບບ້ານໆກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ນະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນກ່ອນໃຜເນາະ. ໂອເຄ ສະບາຍດີ ເປັນຫວັດພີ່ນ້ອງເອີຍ ເປັນຫວັດແລ້ວກະສອງສາມມື້ແລ້ວບໍ່ໄດ້ອອກໄປໃສ.